ປາດ ທຸກຄົນ ອັນນີ້ ນີ້ ນີ້ ຢ່າພາເດີ. ປາດ ໃຫຍ່ຄັກເນາະທຸກຄົນ ສອງດອກຖືວ່າອີ່ມແລ້ວເນາະ. ໂອ້ ໄດ້ຂອງດີແຫຼະມື້ນີ້ ເຂົ້າປ່າມື້ນີ້ໂຄດໝານເລີຍເນາະ ບໍ່ໜ້າເຊື່ອເລີຍພີ່ນ້ອງ. ປາດ ບໍ່ໜ້າເຊື່ອເນາະ ຍຸງກໍໂຄດຫຼາຍເລີຍ. ເບິ່ງຊົງຄືແບບຄ້າຍໆກັບປອດໝູ ຫຼືວ່າປອດງົວເນາະ ເນາະທຸກຄົນເນາະ. ນີ້ ຄັນຊິວ່າເຫັດປອດກໍວ່າໄດ້ເນາະ ຄືຂະໜາດເລີຍທຸກຄົນເນາະ. ຄັນເບິ່ງໃກ້ໆນີ້ ບາງຄົນບໍ່ຈັກກໍຊິຄິດວ່າກິນຕັບ ກິນປອດຂອງສັດເດ້ເນາະ ອັນທີ່ຈິງບໍ່ແມ່ນເນາະ ຄືເຫັດເດີທຸກຄົນເດີ. ນີ້ ເອົາ ສະບາຍດີທຸກຄົນເນາະ ຄລິບນີ້ແບບດ່ວນໆເລີຍເນາະ. ກໍຄືທຸກຄົນ ມື້ນີ້ນະ ບ່າວລາເອັກກັບສາວຕີເນາະ ເຂົ້າປ່າໄປຫາຕັດໄມ້ຊິເຮັດຮົ້ວເນາະທຸກຄົນເນາະ. ບັນຍາກາດກະຊຸ່ມເຢັນແດ່ ຝົນຕົກມື້ສອງມື້ທີ່ແລ້ວເນາະທຸກຄົນ. ໄດ້ພໍ້ເຫັດພີ່ນ້ອງເອີຍ ເຫັດອອກຫຼາຍໆເນາະ. ນີ້ທຸກຄົນ ປາດ ສາວຕີໄດ້ພໍ້ເຫັດ ໃສເຫັດນະ? ໂອ້ໂຫ ທຸກຄົນເອີຍ ມັນໜາວເນາະ. ເຫັດຫຍັງວະ ລືມແລ້ວ. ເຫັດລະໂງກ. ເອີ ເຫັດລະໂງກເນາະທຸກຄົນ. ຈົກ ຈັບມາເບິ່ງດູ ບໍ່ແມ່ນຈົກ. ເຈົ້າ ເຫັດລະໂງກເນາະ. ແຕ່ມັນຢາກໜາວ. ນີ້ ງາມໆເລີຍທຸກຄົນເນາະ. ປາດ ນີ້ມາເບິ່ງທາງນີ້ອີກທຸກຄົນ ນີ້ຍັງອີກຫຼາຍທາງນີ້ເນາະ ນີ້. ປາດ ຜູ້ ທຸກຄົນ ໂອ້ ເຫັດໃຫຍ່ຄັກເນາະ. ເຫັດຫຍັງເນາະພີ່ນ້ອງເອີຍ ອັນນີ້ບໍ່ຈັກຊື່ເນາະ ແຕ່ວ່າກິນໄດ້ເດີທຸກຄົນ. ນີ້ນະ ເຫັນບໍ່ພີ່ນ້ອງ ເຫັດໂຕນີ້ນະບໍ່ຈັກຊື່ ແຕ່ກິນໄດ້ເດີນີ້ເດີ. ນີ້ ໂຕ ໃຫຍ່ຄັກທຸກຄົນເດີ. ນີ້ທຸກຄົນ ໂຕນີ້ນຳແດ່ ປາດໂທ້ ພີ່ນ້ອງ ນີ້ ໂອ້ ເນາະ ເຫັນບໍ່? ໂອ້ ສອງດອກນີ້ຖືວ່າອີ່ມຄັກເລີຍເດີທຸກຄົນ ດອກໃຫຍ່ອີ່ຫຼີເນາະ. ປາດ ໄປເກັບໃສອີກອັນນັ້ນນະ? ຢູ່ນອກ. ເກັບທາງນອກພຸ້ນ. ໂອ້ ເອົາໆ ນີ້ ປາດ ທຸກຄົນ ນີ້ໆ ກິນໄດ້ບໍ່? ກິນໄດ້ເນາະ ດອກໃຫຍ່ຄັກເລີຍ. ຖ້າກິນບໍ່ໄດ້ ເຮົາກໍຊິເອົາໄປຖາມຜູ້ເຖົ້າຜູ້ແກ່ຢູ່ເຮືອນຢູ່ຊານອີກເນາະທຸກຄົນເນາະ. ນີ້ ດອກດຽວຄືອີ່ມ. ປາດ ໂທ້ ພີ່ນ້ອງ ເບິ່ງດູ ໂອ້ໂຫ ເນາະ ດອກດຽວຄືອີ່ມເລີຍທຸກຄົນ. ໂອ້ ໄດ້ຂອງດີແຫຼະມື້ນີ້ ເຂົ້າປ່າມື້ນີ້ໂຄດໝານເລີຍເນາະ ບໍ່ໜ້າເຊື່ອເລີຍພີ່ນ້ອງ. ປາດ ບໍ່ໜ້າເຊື່ອເນາະ ຍຸງກໍໂຄດຫຼາຍເລີຍ. ປາດ ທຸກຄົນ ອັນນີ້ ນີ້ ນີ້ ຢ່າພາເດີ ມາຈ້ຳໆໜ່ອຍນະ ເອີ ຢ່າພາເດີ ໜຶ່ງ ສອງ ສາມ. ອໍ ທຸກຄົນ ໂຄດຫຼາຍເລີຍເນາະ. ເອົາ ທຸກຄົນ ດຽວເຮົາຊິເລາະຫາແຖວນີ້ໄປເລື້ອຍໆເນາະທຸກຄົນເນາະ. ຄິດວ່າມັນໜ້າຊິອອກຫຼາຍຢູ່ເນາະແຖວນີ້ເນາະ. ດຽວເຮົາຊິເລາະໄປຫາເບິ່ງເນາະ ຕິເນາະ. ພຸ້ນເດ້ ປາດ ພີ່ ມັນໜາວບໍ່ ຖ້າບໍ່ເອົາ ໜາວບໍ່ຈັກຕອນນີ້. ທຸກຄົນ ນີ້ ຕອນນີ້ສາວຕີມາພໍ້ອີກແລ້ວເນາະ. ໂອ້ ອັນນັ້ນກໍເຫັດລະໂງກເນາະ ກຳລັງອອກເນາະທຸກຄົນ. ເຫັນບໍ່? ໃສ ປາດ ນີ້ ໂຄດຄັກຂະໜາດເລີຍ. ນີ້ອີກ ເຫັນບໍ່? ນີ້ ແມ່ນໝົດເລີຍເນາະ. ອໍ ທຸກຄົນ ເຂົ້າປ່າໂຄດໝານມື້ນີ້ເນາະ. ຢູ່ໃນປ່າໂຕນີ້ນະ ເຫັດນະມັນອອກຫຼາຍດີເດ້ທຸກຄົນເດ້ເນາະ ຫຼາຍໆທຸກຄົນ. ໂຕ ອັນນີ້ກະເຂົາເຈົ້າໄປຫາຄູ່ມື້ເດ້ເນາະ ແຕ່ວ່າກະຍັງມີເສີຍເດ້ທຸກຄົນ ມັນຍັງອອກເສີຍເນາະ. ໂຕ ໂອ້ ທຸກຄົນ ສາວຕີເຈີອີກແລ້ວ. ປາດໂທ້ ນີ້ ອື້ຫື ສອງດອກຖືວ່າອີ່ມແລ້ວເນາະ. ເອົ້າ ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ ຕອນນີ້ກະກັບມາຈາກດົງຈາກປ່າເນາະ ແລ້ວກະສາວຕີເພິ່ນກຳລັງຊິຕັກເຫັດໃສ່ຈານທຸກຄົນເອີຍເນາະ. ໄປຕັດໄມ້ມື້ເຊົ້ານີ້ກະໝານເສີຍເນາະ ໄດ້ພໍ້ເຫັດລະໂງກອອກມາທຸກຄົນເອີຍເນາະ. ແຊບໆເນາະ ຂອງກິນບັນຍາກາດຍາມແລງເນາະທຸກຄົນ ທຸກຄົນເອີຍ. ຄັກໆອີກແລ້ວວັນນີ້ ຄຳດຽວຄືອີ່ມ ຄຳດຽວຄືອີ່ມເນາະ ໃຫຍ່ຄັກອີ່ຫຼີເດີທຸກຄົນເອີຍເນາະ ເຕັມປາກເຕັມຄຳອີ່ຫຼີເດີເນາະ. ໂອ້ ທຸກຄົນ ກຳລັງຫິວເຂົ້າພໍດີທຸກຄົນເອີຍເນາະ. ລາຍຈານຊະແຕ່ມັນຊະຕູນ ກະກຽງນະ. ມາ ມາທຸກຄົນມາ ກິນເຂົ້າ ບັນຍາກາດຍາມແລງນຳກັນເດີທຸກຄົນເດີ. ນາງເອີຍ ໂອ້ ເຫັດລະໂງກທຸກຄົນເອີຍ ຄັກໆໆໆເນາະບັດນີ້. ທຸກຄົນ ດຽວຊິຕັກຊິມໃຫ້ພີ່ນ້ອງເບິ່ງນຳກັນເນາະ. ຂະໜາດເຫັດກໍຍັງແຍ່ງກັນເນາະທຸກຄົນເນາະ. ເອີຍເນາະ ຊິກິນເຫັດເຜິ້ງໃຫ້ເບິ່ງກ່ອນເນາະ. ນີ້ເຫັດເຜິ້ງ ເຫັດເຜິ້ງບໍ່? ຫຶ? ໂອ້ ຮ້ອນໆຄັກເນາະທຸກຄົນເນາະ. ຄາຍອອກແລ້ວເນາະ ເບື້ອງຫຼັງເນາະ ຂ້ອຍເຫັນທຸກຢ່າງ. ຮ້ອນ ຄາຍອອກເລີຍເນາະ. ກິນໃຫ້ອີ່ຫຍັງ ນີ້ ໂຕທຸກຄົນ ດຳຄືຫັ້ນຊະໄປເນາະ. ໃຜໄດ້ຍິນສາວຕີເວົ້າກີ້ນີ້ແມ່ນຊິຖືກລາງວັນໂຕໃຫຍ່. ໃຜຕອບຖືກຊິໄດ້ກິນໄກ່. ແລ້ວເວົ້າຫຍັງວະ? ກິນເຂົ້າກັບຜູ້ສາວຄົນງາມຄືເກົ່າທຸກຄົນເນາະ. ໂຕນະ ແຊບບໍ່? ປາດໂຕເລີຍ ແບບອອກເດີ. ຮະ? ແບບອອກເດີ. ນີ້ ອ້າປາກດູ ຊິປ້ອນໃຫ້. ເຮີ້ຍ ກິນກັນສອງຄົນເດີທຸກຄົນເດີເນາະ. ໃນໝໍ້ກໍຍັງຢູ່ ນີ້ ຄືວ່າຫຼາຍເລີຍເນາະ ໄດ້ມື້ນີ້ນະ ຫຼາຍດອກຢູ່ເນາະ. ເຂົ້າປ່າແປັບດຽວທຸກຄົນ ໄດ້ຫຼາຍດອກເນາະທຸກຄົນເນາະ. ແລະ ອີ່ຫຍັງກໍອີ່ຫຍັງຄືວ່າຫັ້ນລະ. ໄກ່ ຄືຊີ້ນໄກ່ບໍ່? ແມ່ນ. ເດີ ສັນຍາວ່າຊິກິນໄກ່ ແຕ່ບໍ່ໄດ້ກິນຈັກເທື່ອເນາະທຸກຄົນ. ແມ່ນບ່າວທີ່ມັນນອກໂກຫົກ ຫຼືວ່າເປັນຄົນຂີ້ຕົວະເນາະ. ໂອ້ຍ ທຸກຄົນ ຮ້ອນເນາະ. ນີ້ ຕຸ ຄຳໃຫຍ່ທຸກຄົນ. ເບິ່ງຊົງຄືແບບຄ້າຍໆກັບປອດໝູ ຫຼືວ່າປອດງົວເນາະ ເນາະທຸກຄົນເນາະ. ນີ້ ຄັນຊິວ່າເຫັດປອດກໍວ່າໄດ້ເນາະ ຄືຂະໜາດເລີຍທຸກຄົນເນາະ. ຄັນເບິ່ງໃກ້ໆນີ້ ບາງຄົນບໍ່ຈັກກໍຊິຄິດວ່າກິນຕັບ ກິນປອດຂອງສັດແມ່ນເນາະ. ອັນທີ່ຈິງບໍ່ແມ່ນເນາະ ຄືເຫັດເດີທຸກຄົນເດີ. ນີ້ ກ່ອນທຸກຄົນ. ເອົາທຸກຄົນ. ມັກອີ່ຫຼີ ກົມເຫັນຫຍັງວະ. ແມ່ນບໍ່? ເອົາໃໝ່ ກົມຫາຊິແຕກຫຍັງວະ. ເອົາໃໝ່. ນີ້ ຢ່າກົມອີກເດີຈ້າ. ເຫັດປອດເດີທຸກຄົນເດີ. ປອດສັດ ຄືປອດຂະໜາດນັ້ນ. ເປັນໃດ? ຮ້ອນ. ຍາວໆອີກ. ເອົາລູກກັບ.